ເດືອນທັງໝົດທັງມວນຕີເປັນເງິນບາດເທົ່າໃດເນາະ. ຮະ ເນາະ ອັນນີ້ຄືໃບສະລິບ ອັນນີ້ກໍຄືເງິນເດືອນຂອງເດືອນນີ້ເນາະພີ່ນ້ອງ. ນີ້ເນາະ ເງິນເດືອນຂອງເດືອນນີ້. ອັນນີ້ຄືສະໝຸດບັນຊີເນາະ ທີ່ໂຮງງານເປີດໃຫ້ເນາະພີ່ນ້ອງ. ກໍຄືມະນາວຊິມາເວົ້າວ່າເງິນເດືອນເຕັມເດືອນຂອງມະນາວເດືອນນີ້ໄດ້ເທົ່າໃດເນາະ, ທັງໝົດທັງມວນນີ້ໄດ້ເທົ່າໃດເນາະ, ເງິນເດືອນເຕັມເດືອນເນາະ ວ່າຫັກ ມີຄ່າຫັກຫຍັງແດ່ ຫັກຫຍັງແດ່ ແລະ ໄດ້ເທົ່າໃດ ເຫຼືອເທົ່າໃດເນາະພີ່ນ້ອງ. ກະກ່ອນອື່ນກະຂໍກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ມື້ນີ້ບໍ່ໄປວຽກ ຊິໄປຫາຊັກຂອງຊັກເຄື່ອງເນາະ. ກ່ອນອື່ນກະ ນີ້ຄືໃບສະລິບເນາະ, ດຽວມະນາວຊິອ່ານໃຫ້ຟັງເນາະ. ສະລິບນະພີ່ນ້ອງ ກໍຄືເດືອນນີ້ນະບໍ່ຄ່ອຍມີໂອເນາະພີ່ນ້ອງ. ເດືອນນີ້ນະບໍ່ຄ່ອຍມີໂອ ມະນາວໂອໜ້ອຍດຽວໜຶ່ງ ເພາະມັນບໍ່ມີໂອ ບໍ່ມີງານເນາະ. ໂອທີໄປພໍດີ 14 ຊົ່ວໂມງ ຊົ່ວໂມງລະ 13,000 ພີ່ນ້ອງ, ຊົ່ວໂມງລະ 13,000 14 ຊົ່ວໂມງ ກໍເລີຍໄດ້ແຕ່ 182,000 ພີ່ນ້ອງ. ເງິນເກດ ມະນາວໄດ້ເກດ C ເນາະ, ມັນກໍມີເກດ A ເກດ B ເກດ C ເນາະ, ກໍຄືເງິນເກດມະນາວໄດ້ 200,000 ເນາະ. ເງິນເບ້ຍຂະຫຍັນໄດ້ 350,000 350,000 ຕໍ່ເດືອນເນາະ. ອັນນີ້ຄືລວມ ສະຫຼຸບລວມເຕັມເດືອນນະພີ່ນ້ອງ. ເງິນພິເສດນີ້ 200,000 ບໍ່ໃຫ້ວັນເຮັດວຽກທັງໝົດ 25 ວັນເນາະ, ເພາະວ່າເພິ່ນບໍ່ໄດ້ໄລ່ວັນອາທິດ ແລ້ວກໍວັນພັກບໍ່ໄດ້ໄລ່ເນາະພີ່ນ້ອງ, ແລ້ວກໍມະນາວຂາດມື້ໜຶ່ງເນາະ. ໄດ້ 25 ວັນ 25 ວັນກໍວັນໜຶ່ງ 96,000 ວັນໜຶ່ງ 96,000 ກີບ 96,000 ກີບກໍປະມານ 100 ກວ່າບາດນະພີ່ນ້ອງ, ປະມານ 100 ກວ່າບາດ ຮ້ອຍໜຶ່ງ 60,000 ເນາະ, ຮ້ອຍໜຶ່ງ 60,000 ກີບ 100 ບາດນີ້ເທົ່າກັບ 60,000 ກີບນະ. ອັນນີ້ກໍຄື 96,000 ກໍປະມານ 180 ບໍ 180 ບາດບໍ. ແລ້ວກະເງິນເດືອນນີ້ກະບໍ່ທັນລວມເນາະ, ຄ່ານ້ຳມັນ ຫັກຄ່ານ້ຳມັນນີ້ 300,000 ເພາະວ່າຂີ່ລົດຮັບສົ່ງນະພີ່ນ້ອງ, ຂີ່ລົດຮັບສົ່ງໄປແລ້ວເພິ່ນຫັກຄ່ານ້ຳມັນ 300,000. ຖ້າຜູ້ໃດຂີ່ລົດຈັກໄປເອງແລ້ວເພິ່ນໃຫ້ເງິນຄ່ານ້ຳມັນນະ ມື້ລະ 15,000. ຄ່າອາຫານ ເງິນອາຫານໄດ້ 52,000 ເນາະ, ເງິນອາຫານໄດ້ 52,000 ເພາະວ່າຄົນໄດ້ກິນເຂົ້ານຳໂຮງງານ ແລ້ວກະເພິ່ນຊິຫັກມື້ລະ 15,000 ກີບ 15,000 ກີບກໍປະມານ 30 ບາດພີ່ນ້ອງເອີຍ. ກໍຄືມະນາວນະຊື້ເຂົ້າໄປເອງກິນເອງເນາະ, ມະນາວກໍຊິໄດ້ເງິນຄ່າອາຫານມື້ລະ 15,000. ເພິ່ນຫັກຄ່ານ້ຳມັນໄປ 300,000 ແລ້ວກະລວມ ຫັກຄ່າພື້ນຖານປະກັນສັງຄົມ ພື້ນຖານປະກັນສັງຄົມອີກ ຫັກຄ່າປະກັນສັງຄົມອີກເດ້ພີ່ນ້ອງເອີຍ 88,000 ແລ້ວກະຈັກຫັກຄ່າອີ່ຫຍັງອີກ 96,000 ບໍ. ມະນາວກໍບໍ່ຮູ້ ມະນາວບໍ່ເຂົ້າໃຈປານໃດເນາະ, ຈາກອີ່ຫຍັງຫັກ 6 ເປີເຊັນ 96,000 ນີ້ຈັກຄ່າຫຍັງ. ແລ້ວກະເງິນສົມທົບທຶນ ອປຊ 5.5 ເປີເຊັນ 88,000 ຫັກໄປ. ບໍ່ເຂົ້າໃຈ ຍອດເຫຼືອຈາກຫັກ ຍອດຍົກເວັ້ນພາສີອາກອນອີກ ພາສີອາກອນກໍຫັກໄປ 140,000. ຍອດເງິນທີ່ໄດ້ຮັບບາດນີ້ ຍອດເງິນທີ່ໄດ້ຮັບ ຍອດເງິນທີ່ຫັກເນາະ ກໍຄືເຮັດງານ 25 ມື້ເນາະພີ່ນ້ອງ ເຮັດງານ 25 ມື້ ໄລ່ໃສ່ມື້ລະ 96 ພັນ ແລ້ວກະເງິນບວກເງິນຂະຫຍັນ ບວກເງິນພິເສດ ບວກເງິນເກດ ເງິນຄ່າອາຫານ ກໍຄືທັງໝົດທັງມວນນະ ທັງໝົດທັງມວນນະພີ່ນ້ອງ ເພິ່ນກະຊິໂອນເຂົ້າບັນຊີໃຫ້ເນາະ. ດຽວແມ່ນາວສະຫຼຸບຍອດໃຫ້ຟັງວ່າທັງໝົດທັງມວນໄດ້ເທົ່າໃດເນາະ ແມ່ນາວເຫຼືອເທົ່າໃດ. ອັນນີ້ແມ່ນາວຊິມາເວົ້າອັນນີ້ກ່ອນເນາະພີ່ນ້ອງ ກໍຄືບັນຊີນີ້ເພິ່ນເປີດໃຫ້ເນາະ ເປັນທະນາຄານຂອງອິນໂດຈີນເນາະພີ່ນ້ອງ ເປັນທະນາຄານຂອງອິນໂດຈີນເນາະພີ່ນ້ອງ. ຫົວຫຍຸ້ງຫົວໜອງ ນອນຕື່ນມາເນາະພີ່ນ້ອງ ແລ້ວກໍບໍ່ທັນອາບນ້ຳໃສ່ໜ້າເລີຍເນາະ ເຮົາກໍນອນຕື່ນມາຫົວຫຍຸ້ງຫົວໜອງແດ່ ແລ້ວກໍເພິ່ນເປີດທະນາຄານອິນໂດຈີນໃຫ້ ເງິນເດືອນອອກມາເພິ່ນກໍຊິໂອນເຂົ້ານີ້ເບິດທຸກຄົນເລີຍເນາະ. ແລ້ວກໍແມ່ນາວນະບໍ່ເຄີຍມີບັນຊີລາວດອກພີ່ນ້ອງເອີຍ ເພິ່ນກໍເປີດໃຫ້ ແລ້ວກໍໄປກົດເອົາຢູ່ຕູ້ ມື້ເງິນເດືອນອອກນະ ຢາກຊິບອກວ່າຄົນຫຼາຍໆ ພີ່ນ້ອງເອີຍ ໃນຕູ້ກົດນະ ມັນກໍຊິມີຫຼາຍທະນາຄານເດ້ພີ່ນ້ອງ ຢູ່ລາວກໍໄດ້ເນາະ ມີຫຼາຍທະນາຄານຄືກັນ ແຕ່ວ່າແມ່ນາວກໍບໍ່ເຄີຍໃຊ້ທະນາຄານລາວເນາະ ເພາະແມ່ນາວບໍ່ເຄີຍມີບັນຊີລາວເລີຍ ແຕ່ບັນຊີໄທນະແມ່ນາວມີເນາະ ເພາະວ່າແມ່ນາວມີບັດແຮງງານຕອນໄປເຮັດງານຢູ່ໄທເນາະ ແລະບັນຊີລາວນະແມ່ນາວບໍ່ເຄີຍມີເລີຍເນາະ ເພິ່ນກໍເລີຍເປີດອັນອິນໂດຈີນໃຫ້ ເພາະມັນເປັນໂຮງງານອັນຫຸ້ນສ່ວນພວກຈີນເນາະພີ່ນ້ອງ ເພິ່ນກໍເລີຍເປີດທະນາຄານອິນໂດຈີນໃຫ້ເນາະ ແລ້ວກະເພິ່ນໂອນເຂົ້າໃຫ້ໃນນີ້ແຫຼະ ທັງໝົດທັງມວນກໍໄດ້ ແລ້ວບາດທີນີ້ນະ ແມ່ນາວກໍເລີຍໃຫ້ໂອນເຂົ້າໃຫ້ນ້ອງຊາຍ ໂອນເຂົ້າໃຫ້ບັນຊີໃຫ້ນ້ອງຊາຍ ແລະນ້ອງຊາຍນະເອົາເງິນສົດໃຫ້ແມ່ນາວເນາະ ເພາະວ່າແມ່ນາວບໍ່ໄດ້ແວ່ກົດເນາະ ເພາະວ່າຄົນມັນຫຼາຍແຮງພີ່ນ້ອງ ມື້ເງິນເດືອນອອກນະ ມື້ເງິນເດືອນອອກນະ ຄົນຫຼາຍແຮງ ແລ້ວກະມັນຕໍ່ຄິວຍາວຫັ້ນນະ ແມ່ນາວກໍເລີຍບໍ່ໄດ້ແວ່ກົດ ກໍເລີຍໂອນເງິນໃຫ້ນ້ອງຊາຍ ແລະນ້ອງຊາຍເອົາເງິນສົດໃຫ້ເນາະພີ່ນ້ອງເນາະ. ແລະບັດທີນີ້ແມ່ນາວໄດ້ມາກະບໍ່ຫຼາຍດອກພີ່ນ້ອງເອີຍ ທີ່ຈິງກະໄດ້ຢູ່ທັງໝົດທັງມວນກະ ທັງໝົດທັງມວນກະໄດ້ຢູ່ ລວມເຫຼືອຄ່າຫັກໂນ່ນຫັກນີ້ແລ້ວກະເຫຼືອຢູ່ 2,860,000 ກີບເນາະ 2,860,000 ກີບ ມາກະຊື້ນັ້ນຊື້ນີ້ແດ່ເນາະ ພໍດີເອົາໃຊ້ໜີ້ແມ່ແດ່ເນາະພີ່ນ້ອງ ໃຊ້ໜີ້ແມ່ແດ່ ຈ່າຍຄ່າຂອງແດ່ເນາະ ຊື້ຂອງມາຍິງມາຍ່ອຍແດ່ເນາະ ແລ້ວບັດທີນີ້ແມ່ນາວກະເລີຍເຫຼືອຢູ່ ເຫຼືອຄ່ານັ້ນຄ່ານີ້ ເຫຼືອຄ່ານີ້ຄ່ານັ້ນແລ້ວກະຊິເຫຼືອຢູ່ປະມານ ເຫຼືອຢູ່ 2 ລ້ານ ເຫຼືອຢູ່ 2 ລ້ານຖ້ວນເນາະພີ່ນ້ອງເນາະ 2 ລ້ານນີ້ເປັນເງິນບາດ ກະດຽວແມ່ນາວຫານໃຫ້ຄູນໃຫ້ເນາະ ວ່າເຫຼືອເທົ່າໃດເນາະ ເປັນເງິນເດືອນທັງໝົດທັງມວນ ຕີເປັນເງິນບາດເທົ່າໃດເນາະ ແລ້ວກະເຫຼືອນີ້ ເຫຼືອເປັນເງິນບາດເທົ່າໃດເນາະ ດຽວແມ່ນາວຊິໄລ່ໃຫ້ເບິ່ງເນາະ ຕອນນີ້ ທັງໝົດທັງມວນເນາະ ເຫຼືອເປັນເງິນບາດເນາະພີ່ນ້ອງ ຄືເງິນເດືອນນີ້ 2 ລ້ານ 8 ເຫຼືອຫັກຄ່ານັ້ນຄ່ານີ້ຢູ່ໃນໂຮງງານເນາະ ຫັກຄ່າປະກັນສັງຄົມ ຫັກຄ່າອາກອນ ຫັກອີ່ຫຍັງບໍ່ຮູ້ເນາະ ແລ້ວກະເຫຼືອຢູ່ 2 ລ້ານ 8 ແສນເນາະ 2 ລ້ານ 8 ແສນ ກະເປັນເງິນບາດກະເຫຼືອຢູ່ 1,900 ເນາະ 1,960 ບາດນີ້ແຫຼະ ແລ້ວກະມາຮອດເຮືອນບາດນີ້ພີ່ນ້ອງເອີຍ ກະໃຫ້ແມ່ໃຊ້ນົງໃຊ້ໜີ້ແມ່ແດ່ແຫຼະ ກະເຫຼືອຢູ່ 2 ລ້ານ 2 ລ້ານກະ 2 ລ້ານກີບ ກະໄລ່ເປັນເງິນບາດກະ 1,360 ບາດເນາະພີ່ນ້ອງ ເຫຼືອເປັນເງິນບາດ ເຫຼືອທັງ ເຫຼືອໂນ່ນນີ້ນັ້ນ ແລ້ວເຫຼືອຫັກຄ່າອາກອນ ເຫຼືອຫັກຄ່າປະກັນສັງຄົມໃນໂຮງງານແດ່ ມາໃຊ້ໜີ້ແມ່ແດ່ ທັງໝົດທັງມວນເດືອນນີ້ເງິນເດືອນນະພີ່ນ້ອງເອີຍ ສະຫຼຸບແລ້ວກະເຫຼືອຢູ່ 1,360 ບາດ ຊິເປັນລົມ ຊິເປັນລົມພີ່ນ້ອງ ເຫຼືອຢູ່ 1,360 ບາດ ຊິກຸ້ມເດືອນບໍ່ ອີກເລື່ອງໜຶ່ງ ແລ້ວກະທີນີ້ມະນາວກະບໍ່ຈັກແນວຊິເຮັດລະພີ່ນ້ອງ ບາດນີ້ ແຕ່ກະດີແນວໜຶ່ງເນາະ ດີບ່ອນທີ່ວ່າເຮົາບໍ່ໄດ້ເຊົ່າໂຮງເຊົ່າຫ້ອງໄປສັງຫັ້ນນະພີ່ນ້ອງ. ຄືມະນາວກໍຂີ່ລົດຮັບສົ່ງໄປເນາະ. ເມື່ອຍແຮງພີ່ນ້ອງ ເງິນເດືອນອອກແຮງເມື່ອຍ. ກະສະຫຼຸບແລ້ວກະສ່ຳນີ້ແຫຼະພີ່ນ້ອງເອີຍ ຄລິບນີ້ເນາະ ຂໍຈົບຄລິບສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າເນາະ. ຝາກກົດໄລກົດແຊຄລິບນີ້ເປັນກຳລັງໃຈໃຫ້ມະນາວເດີພີ່ນ້ອງ. ຖ້າມະນາວຄລິບນີ້ປັງໆ ມະນາວກໍຊິມີແຮງສູ້ຕໍ່ໄປອີກຢູ່ເດີພີ່ນ້ອງເອີຍ. ຝາກກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈ ເບິ່ງໂຄສະນາໃຫ້ມະນາວແດ່ເດີພີ່ນ້ອງ. ກະຂໍຂອບຄຸນຫຼາຍໆເນາະຄ່ະເນາະ ເບິດສູ່ຜູ້ສູ່ຄົນເລີຍເນາະ ຢູ່ໃກ້ຢູ່ໄກ ຢູ່ໃສກໍແລ້ວແຕ່ເນາະ. ມະນາວກໍຂໍກາບຂອບຄຸນ ແລ້ວກະຂອບຄຸນຫຼາຍໆອີກຄັ້ງເນາະພີ່ນ້ອງເນາະ. ຂໍກາບສະຫວັດດີສະບາຍດີເນາະຄ່ະເນາະ ບາຍບາຍ. ໄດ້ຫຼາຍແຮງ.